ຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງ. ກອງບັນຊາການທະຫານເມືອງໄຊເສດຖາ ແມ່ນໜຶ່ງໃນເກົ້າກອງບັນຊາການເມືອງ ທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ, ມີໜ້າທີ່ເປັນເສນາທິການໃຫ້ກອງບັນຊາການທະຫານນະຄອນຫຼວງວຽງຈັນ ເພື່ອປົກປັກຮັກສາຂອບເຂດເມືອງໄຊເສດຖາ, ຮັບປະກັນໃຫ້ສະພາບມີຄວາມສະຫງົບປອດໄພ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງໄຊເສດຖາ ໄດ້ຖືສຳຄັນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ຕາມສີ່ເນື້ອໃນ ສີ່ຄາດໝາຍ, ໂດຍຕິດພັນກັບວຽກງານສາມສ້າງ, ຕິດພັນກັບຂະບວນການຮັກຊາດ, ຮັກພັດທະນາເປັນສຳຄັນ, ໂດຍນຳພາຊີ້ນຳໃຫ້ພະນັກງານລົງກໍ່ສ້າງຮາກຖານ, ປະສານສົມທົບກັບອຳນາດການປົກຄອງທ້ອງຖິ່ນໃນທົ່ວເມືອງໄຊເສດຖາ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ນຳພາພໍ່ແມ່ປະຊາຊົນສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນເທື່ອລະກ້າວ. ສະຫາຍພັນໂທ ອຸທອນ ວິໄລສັກ ຫົວໜ້າການເມືອງກອງບັນຊາການທະຫານເມືອງໄຊເສດຖາ ໄດ້ໃຫ້ຮູ້ວ່າ, ກອງບັນຊາການຂອງພວກເຮົາມີພາລະບົດບາດ ໜຶ່ງ ເປັນເສນາທິການໃຫ້ແກ່ກອງບັນຊາການທະຫານຫຼວງວຽງຈັນ ແລະ ປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ໃຫ້ມີຄວາມສະຫງົບປອດໄພໂດຍພື້ນຖານ, ຕິດພັນກັບວຽກງານສາມສ້າງ ກໍຄືວຽກງານກໍ່ສ້າງຮາກຖານ ຂະບວນການແຂ່ງຂັນຮັກຊາດພັດທະນາ. ສອງ ນຳພາຊີ້ນຳສ້າງຄອບຄົວ ແລະ ບ້ານຊາດເຂັ້ມແຂງຢູ່ຮາກຖານ ຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ເລກທີ 705 ແລະ ສ້າງບ້ານແຮກສ່ຽວ ບ່ອນກົມກອງຕັ້ງທັບ. ສອງ ນຳພາຊີ້ນຳຄະນະກອງຮ້ອຍກອງຫຼອນໃນ 48 ບ້ານ ທົ່ວເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ວຽກງານກໍ່ສ້າງຮາກຖານການເມືອງມີຄວາມໝາຍຄວາມສຳຄັນ. ໜຶ່ງ ວຽກງານກໍ່ສ້າງຮາກຖານການເມືອງແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນທີ່ສຸດ ໃນການສ້າງພື້ນຖານທີ່ໝັ້ນຄົງທາງດ້ານການເມືອງ, ແນວຄິດ ແລະ ການເຄື່ອນໄຫວຢູ່ຂັ້ນຮາກຖານ ເພື່ອຮັບປະກັນການນຳພາຂອງພັກລັດໃຫ້ມີຄວາມໜັກແໜ້ນເຂັ້ມແຂງ, ນຳເອົາແນວທາງນະໂຍບາຍຂອງພັກລັດ, ອຸດົມການຂອງພັກ ໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າໃນສັງຄົມ ເພື່ອໃຫ້ເຂົາເຈົ້າມີຄວາມຮູ້ເຂົ້າໃຈຢ່າງເລິກເຊິ່ງເຖິງຄວາມໝາຍຄວາມສຳຄັນຂອງລະບອບການເມືອງ, ລະບຽບກົດໝາຍ ແລະ ແນວທາງນະໂຍບາຍຂອງພັກລັດ. ເວົ້າລວມແລ້ວ, ວຽກງານກໍ່ສ້າງຮາກຖານການເມືອງແມ່ນວຽກງານພື້ນຖານທີ່ສຳຄັນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບອບການເມືອງ, ຮັບປະກັນການພັດທະນາປະເທດຊາດ ແລະ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານກອງບັນຊາການເມືອງໄຊເສດຖາ, ພວກເຮົາກໍໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງກະຊວງປ້ອງກັນປະເທດ ວ່າດ້ວຍສີ່ໜ້າທີ່ໃຫຍ່ 26 ແຜນງານ, ນຳມາເຊື່ອມຊຶມຈັດຕັ້ງປະຕິບັດເຂົ້າສູ່ວຽກງານຂອງກົມກອງຕະຫຼອດມາ, ເຊິ່ງໄດ້ຊີ້ນຳນຳພາດັ່ງນີ້: ໜຶ່ງ ນຳພາຊີ້ນຳຫັນເອົາພະນັກງານລົງກໍ່ສ້າງຖານການເມືອງ ຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ຂະບວນການແຂ່ງຂັນຮັກຊາດພັດທະນາ ແຕ່ນີ້ຮອດປີ 2026. ສອງ ກົມກອງຂອງພວກເຮົາມີພະນັກງານລົງກໍ່ສ້າງຖານການເມືອງທັງໝົດຈຳນວນ 32 ສະຫາຍ, ໃນນັ້ນລົງປະຈຳກຸ່ມເຈັດກຸ່ມ ມີເຈັດສະຫາຍ, ລົງສ້າງຄອບຄົວ ແລະ ບ້ານຊາດເຂັ້ມແຂງຈຳນວນ 16 ສະຫາຍ ແລະ ພະນັກງານລົງວຽກງານສາມສ້າງຈຳນວນເກົ້າສະຫາຍ. ສາມ ນຳພາຊີ້ນຳກຳລັງຄະນະກອງຮ້ອຍກອງຫຼອນບ້ານ ປ້ອງກັນກອງປະຊຸມໃຫຍ່ຂອງຊາດ ຂອງພັກ ຂອງລັດ ກໍຄືບຸນປະເພນີ ແມ່ນມີຄວາມສະຫງົບໂດຍພື້ນຖານ. ສີ່ ນຳພາຊີ້ນຳລົງສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ຈຳນວນ 12 ບ້ານ, ໃນນັ້ນປະກາດເປັນບ້ານປ້ອງກັນຊາດເຂັ້ມແຂງຈຳນວນເກົ້າບ້ານ ແລະ ອີກສາມບ້ານແມ່ນກຽມປະກາດເປັນບ້ານປ້ອງກັນຊາດເຂັ້ມແຂງໃນທ້າຍປີ 2025. ຫ້າ ນຳພາຊີ້ນຳລົງເກັບກຳຂໍ້ມູນປະເມີນສ້າງບ້ານແຮກສ່ຽວ ແມ່ນເຮັດສຳເລັດ ແລະ ກຽມປະກາດເປັນບ້ານແຮກສ່ຽວປະຈຳປີ 2025. ທິດທາງແຜນການ ແລະ ຈຸດສຸມໃນປີ 2026. ໜຶ່ງ ສຸມໃສ່ຫັນເອົາພະນັກງານໂຄງສ້າງທາງການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ, ຕິດພັນກັບສ້າງຄວາມເຂັ້ມແຂງໃຫ້ແກ່ອຳນາດການປົກຄອງບ້ານ ແລະ ວຽກງານຂະບວນການຕ່າງໆຂອງບ້ານໃຫ້ເຂັ້ມແຂງ ແລະ ຍືນຍົງ. ສອງ, ສຸມໃສ່ນຳພາຈັດຕັ້ງປະຕິບັດໂຄສະນາ, ປາຖະກະຖາ, ມູນເຊື້ອຂອງຊາດຂອງພັກ ແລະ ວັນສຳຄັນຕ່າງໆ ມາເຜີຍແຜ່ເຊື່ອມຊຶມໃຫ້ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າໃຫ້ຮັບຮູ້ຢ່າງທົ່ວເຖິງ. ສາມ, ສຸມໃສ່ນຳພາບ້ານ ແລະ ຄອບຄົວທີ່ໄດ້ປະກາດເປັນບ້ານປ້ອງກັນຊາດເຂັ້ມແຂງໄປແລ້ວ ໃຫ້ຮັກສາໄດ້ ແລະ ຍືນຍົງຕະຫຼອດໄປ ແລະ ສືບຕໍ່ສ້າງຄອບຄົວ ແລະ ປ້ອງກັນຊາດເຂັ້ມແຂງ ແລະ ສືບຕໍ່ປະເມີນສ້າງບ້ານແຮກສ່ຽວປະຈຳປີ 2026. ສີ່, ສຸມໃສ່ນຳພາບຳລຸງພາລະບົດບາດສິດໜ້າທີ່ໃຫ້ແກ່ກຳລັງ ປກສ, ປກສ ກອງຫຼອນ ແລະ ຄະນະກອງຮ້ອຍ, ພ້ອມທັງນຳພາເກັບກຳ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ ແລະ ເປົ້າໝາຍຕ່າງໆ ເຊັ່ນ ບັນຫາຢາເສບຕິດ, ຄ້າຂາຍສິ່ງເສບຕິດທີ່ຜິດກົດໝາຍ, ຂີ້ລັກງັດແງະ, ປຸ້ນຈີ້ຊິງຊັບ, ຈຸດມົ້ວສຸມຕ່າງໆພາຍໃນບ້ານ ໃຫ້ມີຄວາມສະຫງົບໂດຍພື້ນຖານ. ຫ້າ, ສືບຕໍ່ສ້າງແຜນການອົບຮົມຫັດແອບການເມືອງການທະຫານ ໃຫ້ກຳລັງກອງຮ້ອຍກອງຫຼອນທົ່ວເມືອງໄຊເສດຖາປະຈຳປີ 2026. ຫົກ, ສືບຕໍ່ອົບຮົມຫັດແອບວິຊາສຶກສາພື້ນຖານປ້ອງກັນຊາດໃຫ້ໂຮງຮຽນມັດທະຍົມຕອນປາຍ ມ.7 ທົ່ວເມືອງໄຊເສດຖາປະຈຳປີ 2026. ເພື່ອເຮັດໃຫ້ບັນດາພະນັກງານກໍ່ສ້າງຮາກຖານ ແລະ ພໍ່ແມ່ປະຊາຊົນຮັບຮູ້ ຍົກສູງກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ຄະນະພັກຄະນະບັນຊາໄດ້ລົງໃກ້ຊິດຕິດແທດ ແລະ ຊີ້ນຳວຽກງານກໍ່ສ້າງຮາກຖານການເມືອງຢ່າງໃກ້ຊິດຕິດແທດ. ສະຫາຍຮ້ອຍເອກ ຄຳແພງ ສີໄລສອນ ຫົວໜ້າຂະແໜງກໍ່ສ້າງຮາກຖານ ກອງບັນຊາການທະຫານເມືອງໄຊເສດຖາ ໃຫ້ຮູ້ວ່າ, ຫຼັງຈາກໄດ້ຮັບຄຳສັ່ງຈາກຂັ້ນເທິງ, ຂະແໜງກໍ່ສ້າງຮາກຖານການເມືອງ ໄດ້ນຳເອົາແຜນການມາຈັດຕັ້ງປະຕິບັດ, ມາເຜີຍແຜ່ ແລະ ເປັນເອກະພາບກັນທາງດ້ານເນື້ອໃນແຜນການລົງກໍ່ສ້າງຮາກຖານການເມືອງ, ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານກໍ່ສ້າງຮາກຖານການເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ປຸກລະດົມພໍ່ແມ່ປະຊາຊົນໃຫ້ປະກອບສ່ວນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ ທີ່ວ່ານຳມາຈັດຕັ້ງປະຕິບັດນີ້ເນາະ, ໂດຍອີງໃສ່ທິດຊີ້ນຳຂອງທາງຂັ້ນເທິງ ແລະ ຄະນະພັກ ຄະນະກອງບັນຊາການທະຫານເມືອງໄຊເສດຖາຂອງພວກເຮົາ ແມ່ນໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຕາມມູນເຊື້ອເນາະ, ສີ່ເນື້ອໃນ ສີ່ຂັ້ນໝາຍ ແລະ ວຽກງານສາມສ້າງ ຕາມແຜນການຂອງເມືອງ ແຕ່ນີ້ຮອດປີ 2026 ເນາະ ມີຢູ່ຈຳນວນ 32 ສະຫາຍເນາະ. ໃນການລົງກໍ່ສ້າງຮາກຖານນີ້ ພວກເຮົາມີຢູ່ສາມແບບເນາະ. ແບບທີໜຶ່ງ ແມ່ນວ່າລົງກໍ່ສ້າງຮາກຖານການເມືອງແບບມູນເຊື້ອ ປະຈຳຢູ່ເຈັດກຸ່ມບ້ານເນາະ ມີຢູ່ເຈັດສະຫາຍ. ແບບທີສອງ ແມ່ນລົງກໍ່ສ້າງຮາກຖານການເມືອງຕາມແຜນການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂະບວນການຮັກຊາດພັດທະນາຢູ່ເມືອງໄຊເສດຖາເນາະ. ແຕ່ວ່າແຕ່ນີ້ຮອດປີ 2026 ນີ້ມີຢູ່ເກົ້າສະຫາຍ. ແຕ່ວ່າອັນທີສາມລະແມ່ນລົງກໍ່ສ້າງຮາກຖານ ແຕ່ວ່າສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຈຳນວນຢູ່ 16 ສະຫາຍ. ໃນໄລຍະຜ່ານມາເນາະ ຂະແໜງກໍ່ສ້າງຮາກຖານຂອງພວກເຮົານີ້ແມ່ນໄດ້ສ້າງແຜນການເປີດຂະບວນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຢູ່ເມືອງໄຊເສດຖານີ້ຖືວ່າໄດ້ຈຳນວນຢູ່ 12 ບ້ານ ແລະ ມີຈຳນວນຄອບຄົວທັງໝົດແມ່ນວ່າ 4,788 ຄອບຄົວ ວ່າໄດ້ຮັບໃບຢັ້ງຢືນເປັນຄອບຄົວບ້ານປ້ອງກັນຊາດເຂັ້ມແຂງ ຈຳນວນ 4,630 ຄອບຄົວເນາະ ເທົ່າກັບ 96.70 ເປີເຊັນເນາະ ຖືວ່າໄດ້ຕາມຄາດໝາຍເນາະ. ບັນດາພໍ່ແມ່ປະຊາຊົນພາຍໃນບ້ານທີ່ຂຶ້ນກັບເມືອງໄຊເສດຖາ ໄດ້ໃຫ້ຄວາມຮ່ວມມືໃນການເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນ ຕາມທິດຊີ້ນຳຈາກຄະນະພັກຄະນະບັນຊາ ກອງບັນຊາການທະຫານເມືອງໄຊເສດຖາ. ມີການຈັດຕັ້ງເຂົ້າຮ່ວມເຄື່ອນໄຫວປ້ອງກັນເວນຍາມບ້ານໃນເວລາມີກອງປະຊຸມສຳຄັນຕ່າງໆຂອງຊາດຂອງພັກ, ຮັບປະກັນໃຫ້ສະພາບມີຄວາມສະຫງົບປອດໄພ. ທ່ານ ອອລະກັນ ຈັນທະວົງສາ ນາຍບ້ານບ້ານຄຳສະຫວາດ ໃຫ້ຮູ້ວ່າ ພວກເຮົາໄດ້ປະຕິບັດວຽກງານຮອບດ້ານ, ໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນສຳຄັນ, ໂດຍນຳເອົາວຽກງານ, ແນວທາງນະໂຍບາຍ, ມະຕິຄຳສັ່ງ ແລະ ອື່ນໆຂອງພັກຂອງລັດ ແລະ ເອກະສານມູນເຊື້ອອັນສຳຄັນຂອງຊາດ, ພັກ ຂອງກອງທັບມາເຜີຍແຜ່ເຊື່ອມຊຶມ, ເຮັດໃຫ້ປະຊາຊົນທຸກຊັ້ນຄົນມີຄວາມອຸ່ນອຽງທຸ່ນທ່ຽງຕໍ່ການນຳພາຂອງພັກ ແລະ ລັດ, ມີຄວາມສຳຄັນຄືປອງດອງເຂົ້າໃຈໃນການພັດທະນາຮັກສາຄວາມສະຫງົບພາຍໃນບ້ານຂອງພວກເຮົາໂດຍພື້ນຖານ. ໃນໄລຍະຜ່ານມາ, ອຳນາດການປົກຄອງບ້ານ ກັບກອງບັນຊາການທະຫານເມືອງໄຊເສດຖາ ໄດ້ລົງເຜີຍແຜ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທຸກໆຄອບຄົວ ໄດ້ສຳເລັດພາຍໃນປີ 2025 ຂອງພວກເຮົາ ແລະ ໄດ້ມີຄອບຄົວຕົວແບບຢູ່ພີ້ພາຍໃນບ້ານຄຳສະຫວາດຂອງພວກເຮົານີ້ ມີຫຼາຍໆຄອບຄົວເນາະ ເຊັ່ນ ພໍ່ພັນລູກກົບລູກປາ ແລ້ວກະປູກຕົ້ນໄມ້ເນາະ ຖືວ່າໄດ້ສົ່ງອອກໄປຕ່າງປະເທດ ແລ້ວກະພາຍໃນບ້ານຂອງພວກເຮົາເນາະ ມີຄອບຄົວຕົວແບບຫຼາຍຄອບຄົວຢູ່ທີ່ບ້ານຂອງພວກເຮົາ. ນີ້ລະແມ່ນເປັນທິດຊີ້ນຳຈາກຂັ້ນເທິງ ທີ່ແຕ່ລະຄອບຄົວຫັ້ນເນາະ ເຊິ່ງໄດ້ມີຄອບຄົວຕົວແບບຫັ້ນເນາະ. ໃນທຸກໆວັນເສົາ ກອງບັນຊາການທະຫານເມືອງໄຊເສດຖາ ກັບອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ອອກແຮງງານຮ່ວມກັນ ຖືວ່າ 2 ເດືອນ, ເດືອນໜຶ່ງອອກສອງຄັ້ງເນາະ ທຸກໆວັນເສົາແດງ. ໃນມໍ່ໆນີ້ເນາະ ອຳນາດການປົກຄອງບ້ານ ພ້ອມດ້ວຍກອງບັນຊາການທະຫານເມືອງໄຊເສດຖາຂອງພວກເຮົາ ຊິໄດ້ສ້າງເປັນບ້ານແຮກສ່ຽວ ເຮັດໃຫ້ມີຄວາມແໜ້ນແຟ້ນ ພັດທະນາບ້ານພວກເຮົາຂຶ້ນຕື່ມເນາະ. ໃນມໍ່ໆນີ້ເນາະ ພວກເຮົາຊິໄດ້ເຮັດເປັນກອງບັນຊາການທະຫານເມືອງກັບບ້ານຄຳສະຫວາດຂອງເຮົາ ເຮັດເປັນບ້ານແຮກສ່ຽວ. ນອກຈາກປະຊາຊົນພາຍໃນບ້ານຈະເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບແລ້ວ, ພໍ່ແມ່ປະຊາຊົນຫຼາຍຄອບຄົວຍັງໄດ້ສຸມໃສ່ວຽກງານການສ້າງເສດຖະກິດຄອບຄົວ ຄືດັ່ງຄອບຄົວທ່ານ ແສງແກ້ວ ສີສົມສັກ ປະຊາຊົນບ້ານຄຳສະຫວາດ ແມ່ນຄອບຄົວໜຶ່ງທີ່ຫັນເອົາການເພາະປູກຕົ້ນກະບອງເພັດ ເພື່ອເປັນເສດຖະກິດຄອບຄົວ. ທ່ານໃຫ້ຮູ້ວ່າ ໄດ້ເລີ່ມປູກຕົ້ນກະບອງເພັດມາແຕ່ຕົ້ນປີ 2020 ມາຮອດປັດຈຸບັນແມ່ນໄດ້ 5 ປີແລ້ວ. ຕະຫຼອດໄລຍະຜ່ານມາເຫັນວ່າໄດ້ຮັບຜົນຕອບຮັບຈາກລູກຄ້າຫຼາຍພໍສົມຄວນ, ເຊິ່ງເຮັດໃຫ້ຊີວິດການເປັນຢູ່ຂອງຄອບຄົວນັບມື້ນັບມີການພັດທະນາດີຂຶ້ນ. ນັ້ນກໍຍ້ອນສະພາບເງື່ອນໄຂບ້ານເມືອງມີຄວາມສະຫງົບ, ປະຊາຊົນຢູ່ທາງທຳມາຫາກິນ, ຄ້າຂາຍ ແລະ ປູກຝັງລ້ຽງສັດ ຕາມຄວາມສາມາດຂອງຄອບຄົວໃຜລາວ. ສະຫາຍ ແສງແກ້ວ ສີສົມສັກ ປະຊາຊົນບ້ານຄຳສະຫວາດ ໃຫ້ສຳພາດໃນການປູກຕົ້ນກະບອງເພັດວ່າ. ເລີ່ມເຮັດແຕ່ຕົ້ນປີ 2020 ເນາະ ແລ້ວກະເຮັດ ເລີ່ມປູກມາເລື້ອຍໆ ມັນກະຂະຫຍາຍໄດ້ ຂະຫຍາຍໄປເລື້ອຍ. ຕອນທຳອິດກະມີໜ້ອຍດຽວໜຶ່ງ ແລ້ວກະຂະຫຍາຍ ຂະຫຍາຍ ຂະຫຍາຍໄປ. ເວລາໄປຂາຍມັນກະມີແຕ່ເນັ້ນໜັກໃນຈຳພວກໄວລຸ້ນລູກຄ້າ. ມັນເປັນຕາແພງແບບນ້ອຍໆ ແບບສາມາດເອົາໄປປູກໄວ້ບ່ອນໃດກະໄດ້ຫັ້ນນະ. ແຕ່ກີ້ເຮົາກະນຳເຂົ້າມາ ແລ້ວກະມາຂະຫຍາຍເອງ. ດຽວນີ້ຂະຫຍາຍເອງເກືອບວ່າ 80 ເປີເຊັນ ແຕ່ວ່າຂະຫຍາຍຈາກໄມ້ໃນສວນເຮົາເອງເລີຍເຈົ້າ. ມີສົ່ງອອນລາຍແດ່ ແລ້ວກະມີບາງພາກສ່ວນມາຊື້ໄປຂາຍຕໍ່ ແລ້ວກະເຮົາກະອອກໄປຂາຍເອງ ໄປຂາຍເປັນງານແບບງານບຸນຊ່ວງເຮືອບໍ ງານບຸນທະຫຼວງບໍ ກັບຂາຍປະຈຳຢູ່ໄອເຕັກແດ່ເຈົ້າ. ແຕ່ມາເຮັດອັນນີ້ກະໄຄໄດ້ໜ້ອຍໜຶ່ງ ມັນມີລາຍໄດ້ເກືອບທຸກມື້ ພໍກຸ້ມຄອບຄົວ ຖ້າວ່າມີເງື່ອນໄຂນະ. ອໍ ເຈົ້າ ມີງານກະເຂົ້າຮ່ວມທາງບ້ານນຳ ຄືວ່າມີງານຢູ່ອັນສະຫະພັນແມ່ຍິງ ຢູ່ອັນຄ້າຍໂພນເຄັງນະ ເຮົາກະໄປປະກອບສ່ວນນຳເພິ່ນ ໄປລົງນຳເພິ່ນເຈົ້າ. ສັງລວມແລ້ວ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງໄຊເສດຖາ ໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນເອງ, ເຮັດໃຫ້ພໍ່ແມ່ປະຊາຊົນເຂົ້າໃຈແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແລະ ພ້ອມກັນປະກອບສ່ວນປົກປັກຮັກສາ, ພັດທະນາປະເທດຊາດ, ປ້ອງກັນເຮັດໃຫ້ສະພາບມີຄວາມສະຫງົບໂດຍພື້ນຖານ. ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນມີການພັດທະນາດີຂຶ້ນ, ສັງຄົມມີຄວາມສະຫງົບປອດໄພ, ຮັບປະກັນໄດ້ສະຖານະພາບທາງດ້ານການເມືອງ ແລະ ເສດຖະກິດມີການຂະຫຍາຍຕົວໃນຂອບເຂດຕົວເມືອງໄຊເສດຖາດີຂຶ້ນເລື້ອຍໆ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ.